ສະບາຍດີພີ່ນ້ອງ, ມື້ນີ້ແມ່ໃຫຍ່ຫົງຊິພາມາສວນຄືເກົ່າເດີ້. ເສົາອາທິດຢູ່ສວນ, ມາສວນແລ້ວກໍມາເຫັນເນາະ, ໂອ້ຍ ສາຫົວ, ມາເຫັນເຫັດກໍຄືມີຄົນເລີກຜ້າຢູ່ພື້ນສາເນາະ, ກໍເລີຍວ່າໄດ້ເອົາຂີ້ດິນໃສ່ ເອົາດິນບລັອກເຕັງ ແລ້ວກໍເອົາຢາງລົດເຕັງອີກເທື່ອໜຶ່ງ ແລ້ວກໍເປີດນ້ຳໃສ່ມື້ນີ້. ມາເບິ່ງມື້ນີ້ ຫຼັງຈາກເປີດນ້ຳໃສ່ແລ້ວ ເບິ່ງຄືວ່ານ້ຳຢູ່ຢູ່ເນາະ, ຈະແມ່ນສາ ຈັກແມ່ນຜູ້ໃດໄປຮື້ສາກໍບໍ່ຮູ້. ຫຼັງຈາກ ອັນ ແປງສາແລ້ວ ຍ່າງຂຶ້ນມາ ບາດນີ້ ຍ່າງຂຶ້ນມາກໍວ່າ ຄືວ່າຫອມເຫັດປວກ ເລີຍໄປສ່ອງເບິ່ງ ຕາຍ ເຫັດປວກອອກເນາະ. ພໍດີວ່າບໍ່ໄດ້ວຽກໄດ້ງານ ມື້ນີ້ເລາະແຕ່ເກັບເຫັດປວກ ເກັບແທ້ເກັບວ່າເນາະ. ຊ່ວງເຊົ້ານີ້ກໍຊິໄດ້ດອກບານ ເກັບດອກບານໄດ້ກະຊາມໜຶ່ງ ກະໃຫ້ ກະແກງເນາະ ພາກັນແກງ ແກງແລ້ວລະ ແກງແລ້ວໜ້ອຍໜຶ່ງ ແລ້ວກະໃຫ້ເອື້ອຍລາວມາເອົາໄປແກງ. ບາດນີ້ຄຶດໄປຄຶດມາວ່າ ມັນອອກຢູ່ນີ້ ມັນຕ້ອງມີອອກໝ່ອງໃໝ່ອີກວ່າ ກໍວ່າໄປຍ່າງຫາ ຍ່າງໄປຍ່າງມາເຫັນເຫັດປວກຈູມເນາະ ປາດໂທ້. ກໍເລີຍມື້ນີ້ເສົາອາທິດ ພໍດີກິນເຫັດສາມຄາບ. ບາດນີ້ຕື່ນເຊົ້າມາອີກ ກິນເຫັດແລ້ວ ຕື່ນເຊົ້າມາແລ້ວກໍຊິໄປເຮັດວຽກຕໍ່ອີກ ຍ່າງໄປອີກກໍໄປເຫັນເຫັດອີກ ກໍເລີຍເຮັດແຈ່ວເຫັດປວກອີກເນາະ. ແຕ່ວ່າດີໃຈໄດ້ຖ່າຍວິດີໂອມາໃຫ້ພີ່ນ້ອງເບິ່ງ ມ່ວນໆເນາະ ເກັບເຫັດນີ້. ເອົາໄປເອົາມາກາຍເປັນງານອະດິເລກໄດ້ເດ້. ຄຳວ່າເກັບເຫັດນີ້ແມ່ນມ່ວນນະ ຄັນວ່າມີຜູ້ເກັບຫຼາຍຄົນແຮ່ງຊິມ່ວນ. ອັນນີ້ວ່າເກັບຜູ້ດຽວ ບໍ່ຄ່ອຍມ່ວນປານໃດ. ພໍດີເສົາອາທິດນີ້ໄດ້ວຽກແຕ່ ອັນນ່າ ແປງຜ້າຢາງໃນສາ ແລ້ວກະມາກວາດຫຍ້າ. ມາເດີພີ່ນ້ອງ ມາເກັບເຫັດນຳກັນ ຈະແມ່ນມ່ວນ. ແຕ່ວ່າເຫັດນີ້ອອກປະມານສອງສາມວັນເທົ່ານັ້ນເນາະ ມັນບໍ່ໄດ້ອອກຫຼາຍ. ຄັນເຮົາເກັບທັນກະທັນ ບໍ່ທັນມັນກະບານຖິ້ມ. ໂທຊວນເອື້ອຍມາເກັບກະບໍ່ມາ ເພາະວ່າບໍ່ມີໃຜວ່າງເນາະ. ເສົາອາທິດພັກມື້ດຽວ ໃຜກະຢາກເຮັດວຽກໃຜມັນ ຄືກັນກັບເຮົາເນາະ. ເສົາອາທິດຢາກເຮັດວຽກ ເພາະວ່າຜົວຫັ້ນພັກການ ກະຟ້າວໄປເນາະ ຟ້າວໄປເຮັດວຽກ. ຂອບໃຈເດີພີ່ນ້ອງ ຂອບໃຈທີ່ຕິດຕາມ ແລະຊິອັບເດດໃຫ້ເບິ່ງເດີ. ມື້ໃດໄປສວນເຫັນເຫັດ ກະຊິຖ່າຍມາໃຫ້ເບິ່ງອີກ.